ຮັດຫຍັງຊະນີ້? ເຮັດກິນ. ອາຫານການກິນ. ໂອ້ ໄດ້ຫຍັງນີ້ບ່າວລັນ? ຕົ້ມໄກ່ ຄັກອີ່ຫຼີ. ແມ່ນບໍ່ຕົ້ມໄກ່? ແມ່ນຫຍັງຊະ ຫຼືຕົ້ມນົກເຄົ້າ? ຕົ້ມນົກເຄົ້າ. ໜຸ່ມປໍຢູ່ບໍ່? ໃສເບິ່ງເພິ່ນແດ່ ບໍ່ໄດ້. ເອົ້າ ເອົາ ໃສ ຂໍອະນຸຍາດສ່ອງເຮືອນຊານເດີ ບໍ່ໄດ້ເຫັນຈັກເທື່ອເດ້. ສຳບາຍດີໜຸ່ມປໍ. ສະບາຍດີ. ໃສ ໂອ້ ນີ້ເດ້. ໂອ້ ສະບາຍດີ ເດ້ ໜຸ່ມປໍ. ໃສ່ເຂົ້າເພິ່ນກໍຍັງຢູ່ເດ້. ໂອ້ ເນາະ. ໂດຍ ໂດຍ ໂດຍ. ໂອ້ ນີ້ແຫຼະພີ່ນ້ອງເອີຍ ເຮືອນຊານພໍ່ແພດເຫັນກັບຫູກັບຕາແລ້ວບໍ່ມື້ນີ້? ແມ່ນ ພໍ່ແພດຍັງບໍ່ໄດ້ເຂົ້າມາຈັກເທື່ອນະ. ຢູ່ເບິດສາມໜຸ່ມມື້ນີ້ເນາະ. ແມ່ນ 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 ແມ່ນ. ມາພູດຄຸຍກັນກັບໜຸ່ມລັນດີກວ່າ. ໂອ້ຍ ເອົາ ໄປ ພູດຄຸຍກັບໜຸ່ມລັນກັນ. ໂອ້ ມາຮອດຈອດເຖິງລຽບຮ້ອຍ ເຮືອນສາມໜຸ່ມ. ອັນເດພີ່ນ້ອງເອີຍ ມື້ນີ້ເຮົາກໍຊວນທີມງານມາ. ສະບາຍດີ ສະບາຍດີພີ່ນ້ອງ ເນາະ. ໂດຍ ສະບາຍດີພໍ່ນ້ອງແພດ. ໂດຍ ສະບາຍດີເທື່ອໜຶ່ງພີ່ນ້ອງເນາະ. ກໍຄືມານີ້ນະ ສາເຫດທີ່ຂ້ອຍຊວນເຈົ້າມານະ ເປັນໃດ? ເພື່ອບຸກໄປເບິ່ງເຂົ້າສານວ່າຍັງຫຼືບໍ່. ໂອ້ ເພາະວ່າຂ້ອຍຊື້ໃຫ້ສອບໜຶ່ງມື້ນະ. ໝົດແລ້ວບໍ່ຈັກ. ຈັ່ງວ່າ ຊິກິນໝົດໄວແທ້. ຕ້ອງໄປເບິ່ງເນາະ. ແມ່ນໆໆ. ເຂົາຊິບໍ່ແທງກິນບໍ່? ສະບາຍດີ. ໄປ ຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ມືດຝົນມາແລ້ວທາງໜ້າພູປະ. ໂອ້ ເນາະ ກຳດຳອີ່ມ ໄປໆ ບຸກເລີຍສອງຄົນເຮົານີ້. ໄປໆໆ. ກະວ່າບໍ່ຕ້ອງເຂົ້າຫຼືບໄດ໋ ກະຢູ່ບ່ອນເປັນຕາແລ່ນທັນ. ໂອ້ ຕຽມແລ່ນບໍ່? ແມ່ນ. ໄປໆໆ ໄປ. ແລ່ນພີ່ນ້ອງ ຖ່າຍກັນເທື່ອ ບໍ່ໄຫວເດີພີ່ນ້ອງ ຖ່າຍບໍ່ຮອດນ້ຳໜາວ. ໄດ້ໜຸ່ມອັນ ແປ້ງ ສະບາຍດີ. ໃນໃສໜຸ່ມອັນລັນນະ? ໂອ້ ໃສ ໃສ ສະບາຍດີໜຸ່ມລັນ. ໂອ້ ເຮັດກິນຫຍັງເນາະນີ້? ຢູ່ ຮະ? ຢູ່. ໂອ້ ສະບາຍດີໜຸ່ມລັນ. ຫຼັງໄຟເຮັດກິນຫຍັງອັນນີ້? ຄືຄວັນຖ້ວນແທ້. ໜຶ້ງເຂົ້າບໍ່? ບໍ່. ເຮັດຫຍັງຊະນີ້? ເຮັດກິນ. ອາຫານການກິນ. ໂອ້ ໄດ້ຫຍັງນີ້ບ່າວລັນ? ຕົ້ມໄກ່ ຄັກອີ່ຫຼີ. ແມ່ນບໍ່ຕົ້ມໄກ່? ແມ່ນຫຍັງຊະ ຫຼືຕົ້ມນົກເຄົ້າ? ຕົ້ມນົກເຄົ້າ. ໜຸ່ມປໍຢູ່ບໍ່? ໃສເບິ່ງເພິ່ນແດ່ ບໍ່ໄດ້. ເອົ້າ ເອົາ ໃສ ຂໍອະນຸຍາດສ່ອງເຮືອນຊານເດີ ບໍ່ໄດ້ເຫັນຈັກເທື່ອເດ້. ສຳບາຍດີໜຸ່ມປໍ. ສະບາຍດີ. ໃສ ໂອ້ ນີ້ເດ້. ໂອ້ ສະບາຍດີ ເດ້ ໜຸ່ມປໍ. ໃສ່ເຂົ້າເພິ່ນກໍຍັງຢູ່ເດ້. ໂອ້ ເນາະ. ໂດຍ ໂດຍ ໂດຍ. ໂອ້ ນີ້ແຫຼະພີ່ນ້ອງເອີຍ ເຮືອນຊານພໍ່ແພດເຫັນກັບຫູກັບຕາແລ້ວບໍ່ມື້ນີ້? ແມ່ນ ພໍ່ແພດຍັງບໍ່ໄດ້ເຂົ້າມາຈັກເທື່ອນະ. ຢູ່ເບິດສາມໜຸ່ມມື້ນີ້ເນາະ. ແມ່ນ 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 ແມ່ນ. ມາພູດຄຸຍກັນກັບໜຸ່ມລັນດີກວ່າ. ໂອ້ຍ ເອົາ ໄປ ພູດຄຸຍກັບໜຸ່ມລັນກັນ. ໂອ້ ເບິ່ງໆ ນັ່ງຢູ່ໃສພໍ່ນ້ອງແພດ? ຢູ່ນອກເປັນໃດ? ເອົາ ຢູ່ນອກມັນບໍ່ມີບ່ອນນັ່ງໃດ ໃຫ້ໜຸ່ມລັນນະລຸກນະແມ່ ເຈົ້ານະ ເຂົ້າມາພີ້. ເອີຍ ໂອ້ ໄປນັ່ງຢູ່ພຸ້ນບາດນີ້ ແຕ່ຂ້ອຍຊິສຳພາດນະ. ໜຸ່ມລັນ ຮະ ຕັ້ງກ້ອງ ພໍ່ນ້ອງແພດ. ໂດຍ. ຮະ ໂຕເຫັນຕົວຈິງຫຼໍ່ແທ້ໜຸ່ມລັນນີ້ເນາະ. ເອົ້າ ມາດເຂັ້ມເໝືອນພະເອກດາລາໃນໜັງເລີຍ. ລ້ຽງງົວບໍ່? ຮະ ຄົນມາບໍ່? ໃສ? ຄົນມາລ້ຽງງົວ. ແມ່ຕູ້ຊໍບໍ່? ບໍ່ແມ່ນ. ບໍ່ແມ່ນແມ່ຕູ້ຊໍເນາະ. ມາ ມາ. ເປັນໃດໜຸ່ມແປ້ງ ຄືໃສ່ເສື້ອໂຕເກົ່າຫຼາຍມື້ແລ້ວ ບໍ່ໄດ້ປ່ຽນເສື້ອບໍ່ນີ້? ເອົາ ບໍ່ວ່າເນາະພີ່ນະ ຖາມມັນຊິບົນກັນ. ຖາມຜູ້ໜຶ່ງກ່ອນ ຈັ່ງໄປຖາມ. ພໍ່ນ້ອງແພດ ມີຫຍັງຢາກຖາມໜຸ່ມລັນ ຈັດການເລີຍ ຖາມເລີຍ. ເຈົ້າຜູ້ເຂົ້າມາໃໝ່ໆນະ ເຂົ້າມາໃໝ່ໆ ຄັ້ງແລກເນາະ. ແມ່ນ. ເປັນຈັ່ງໃດ ກິນເຂົ້າກິນນ້ຳກັບຫຍັງມື້ນີ້ຮະ ເຂົ້າທ່ຽງນີ້? ຈັກ ນ້ອງຊວນກິນ ຕົ້ມກັບເຂົ້າ ຄືຄວັນແທ້ຊັ້ນນີ້. ຝົນຫັ້ນແຫຼ້ວ ຝົນແລ້ວ ຝົນຊິຕົກເຮີ້ຍ. ປາດໂທ້ ເບິ່ງ ຂ້ອຍເອົາໄຟອອກກ່ອນ ຂ້ອຍຄວັນ. ຄວັນ ຈັບມາໄຟບໍ່ບອດ? ຮະ? ຈັບມາໄຟດອກ ໂຍມ ມັນຄວັນ. ໂຫດອີ່ຫຼີເນາະ. ໂອ້ ມືດຝົນ. ເປັນໄງ ບໍ່ໄດ້ໄປຫາໝໍບໍ່? ໄປ ມື້ນີ້ໃດ ໄປຫາໃຜ? ທ່ານໝໍ. ໄປຫາທ່ານໝໍ? ໂດຍ ໄປມື້ໃດນະ? ມື້ນີ້. ໂອ້ ເປັນໃດ ເພິ່ນບໍ່ໄດ້ວ່າແນວໃດບໍ່? ບໍ່. ໂອ້ ເພິ່ນບໍ່ໄດ້ຖາມບໍ່ ໄປທາງໃດ ຫາຍໜ້າຫາຍຕາໄປທາງໃດ ຄືດົນແລ້ວບໍ່ໄດ້ເຫັນໜ້າ? ຖາມ ຖາມຢູ່ບໍ່? ເພິ່ນຈະຖາມເຫັນນຳ ຢູ່. ລຸງໄດ້ໄປນັ່ງໃກ້ກັນ ວ່າຈະຖ່າຍຮູບນີ້. ອຸ້ຍ ເຫັນວ່າຫຼໍ່ກໍໄດ້. ເອີຍ ຖ່າຍຮູບພໍ່ນ້ອງແພດບາດນີ້. ນ້ອງແປ້ງ ນີ້ ນ້ອງແປ້ງ ໜຸ່ມລັນ. ເພິ່ນວ່າຫາຍໜ້າຫາຍຕາໄປທາງໃດ? ຖາມແລ້ວເນາະ. ມື້ນີ້ໄປບໍ່ມື້ນີ້ນະ? ໄປ. ຫາກະມາແມ່ນບໍ່? ໂອ້ ສະແດງວ່າ ບ່າວລັນເນາະ ຫາກະມາ. ທ່ານໝໍນີ້ລາວກໍບໍ່ໄດ້ຮ້າຍຫຍັງເນາະ. ຖືວ່າບໍ່ທຳມະດາເນາະ. ແມ່ນ. ເປັນໃດຄືບໍ່ໄປດຳນາວ່າແລ້ວກໍໄດ້? ທັນໄດ້ໄປ. ທັນໄດ້ໄປ. ບໍ່ມີຄົນຈ້າງບໍ່? ໂດຍ. ໄປບໍ່? ໄປ. ບໍ່ຊິມາລັດເອົາ. ບໍ່ແລ້ວ ຂ້ອຍບໍ່ໄດ້ດຳນາ. ຈັກແລ້ວ ຂ້ອຍເຫັນເຈົ້າລົກກ້າເນາະ ຍັງວ່າຊິດຳນາຊິດອກ. ລູກເມຍຂ້ອຍດຳແລ້ວນະ. ນີ້ເຂົາບອກວ່າຊິພາເມືອດຳ. ເປັນໃດ ໄດ້ເຂົ້າໄດ້ນ້ຳມາແລ້ວກໍບໍ່ໄດ້ໄປກິນເຮືອນເອື້ອຍຕີບໍ່ຄູ່ມື້ນີ້? ໜຶ້ງກິນເອງເລີຍ. ອໍ ຫົວເຂົ່າໜຸ່ມແປ້ງໄປໂດນຫຍັງອັນນີ້? ນີ້ໆໆ ຄືວ່າວືກວາກແທ້. ຮະ? ລົ້ມບໍ່? ໂອ້ ລາວມັດໄປທາງໃດກໍໄດ້ເນາະ. ແມ່ນ ແປ້ງ. ຮູ້ຈັກຊື່ລາວບໍ່ຜູ້ນີ້? ນັ້ນລະ ຊິບອກແນະນຳໂຕໃຫ້ເນາະ. ແມ່ນ. ພໍ່ລູກແພດ ເພິ່ນກໍໄດ້. ໂດຍ ພໍ່ລູກແພດ ເນາະ. ແມ່ນ ແມ່ນບໍ່ບອດ? ໂຕ ອຶ້ງເລີຍພໍ່ແມ່. ອຶ້ງບໍ່? ເຂົ້າມາເຫັນ ໂອ້ ເຮືອນຊານເພິ່ນ ຂາດແຄນຫຼາຍອັນຫຼາຍຢ່າງບໍ່? ຂາດແຄນຫຼາຍອັນຫຼາຍຢ່າງ. ໂດຍ ໂດຍ. ຕື່ນມາແຕ່ລະມື້ນີ້ ຫຼັກໆແລ້ວນີ້ ເຈົ້າພາກັນເຮັດຫຍັງນີ້? ບໍ່ເຮັດຫຍັງ. ພັກຜ່ອນບໍ່? ບໍ່ມີວຽກ. ໂອ້ ເວົ້າງ່າຍໆຊະ ພັກຜ່ອນເນາະ. ຖືວ່າສຸດຍອດອີ່ຫຼີ. ແມ່ນໆ ພັກຜ່ອນ. ນ້ຳໃນຟືນໄຟເຈົ້າໃຊ້ເດ້ຊະນີ້? ຂອງ ຂອງເພິ່ນເນາະ. ໂດຍ ແລ້ວຂ້ອຍເຫັນລົດໄຖຫ້າງຈອດໃນກະລາງເຮືອນນະ ຂ້ອຍໄປລົດໄຖເຂົາເຈົ້າບໍ່ນະ? ໂດຍ. ມັນກໍຍັງໃຊ້ງານໄດ້ຢູ່ບໍ່? ໄດ້. ຍັງໃຊ້ໄດ້ຢູ່ເນາະ. ແຕ່ວ່າພໍ່ແມ່ເຂົາເຈົ້າບໍ່ໄດ້ເອົາໄປນຳ? ໂດຍ. ເບົາລັນບາດນີ້ນີ້ສຸດຍອດເລີຍ ເວົ້ານຳເນາະ. ແມ່ນ. ແຕ່ເກົ່າບໍ່ໄດ້ຄ່ອຍເວົ້ານຳຂ້ອຍເດ້ນີ້. ໄປຫາທ່ານໝໍມາແລ້ວເວົ້ານຳເນາະບາດນີ້. ເຈົ້າໄປຕອນເຊົ້າບໍ່ຫາທ່ານໝໍ? ໂດຍ. ໂອ້ ບໍ່ໄດ້ໄປກ້ານໄປເຍີງບໍ່ມື້ຄືນ? ບໍ່. ບໍ່ໄດ້ໄປເນາະ ບໍ່ໄດ້ໃຫ້ໄປ. ບໍ່ໄດ້ໄປ. ໜຸ່ມແປ້ງກໍບໍ່ໄດ້ໄປ. ຊົ່ວສາມໜຸ່ມ F4 ເນາະ. ແມ່ນ. ຫຼືວ່າສາມໜຸ່ມລັນບໍ່? ສາມໜຸ່ມລັນ. ນາຍໃຫຍ່ ຫຼືວ່ານາຍໜ້າຜູ້ຊາຍຄືລັນ ພໍ່ແປ້ງ ຫົວຈັນແປ້ງ ເນາະ. ຕິດໂຕ ຕິດໂຕເລື່ອງໃດຫັ້ນນະ? ບໍ່ຈັກແນວເວົ້າບໍ່? ບໍ່ຈັກ ເຖິງກັບອຶ້ງເລີຍບໍ່ບອດນີ້. ອຶ້ງ ອຶ້ງ ອຶ້ງ. ແມ່ນ. ຄັກເນາະ. ແມ່ນ ພາກັນຢູ່ ເຢັນດີໄດ້ເຂົ້າເຮືອນລາວນີ້ ລົມລ່ວງເນາະ. ແມ່ນ. ບໍ່ມີປະຕ່າງປະຕູກໍດີອີກແບບ ລົມລ່ວງ. ໂອ້ ລົມລ່ວງເລີຍ ບໍ່ມີປະຕູ. ເຢັນຄັກເນາະ. ແມ່ນ. ອໍ ກາງຄືນນີ້ມືດຕຶບເລີຍ ຟືນໄຟບໍ່ໄດ້ໄຕ້. ພີ່ນ້ອງເອີຍເນາະ. ແມ່ນ. ສຸດຍອດອີ່ຫຼີ ສາມໜຸ່ມນີ້ເນາະ. ສາມໜຸ່ມ ສຸດຍອດບໍ່? ສຸດຍອດ ສຸດຍອດ ສຸດຍອດຈິງໆເນາະ ພີ່ນ້ອງເອີຍ. ທາງພໍ່ແມ່ເພິ່ນໄປຢູ່ອີກບ້ານໃດ? ຢູ່ບ້ານດອນເນາະ. ໂດຍ. ບ້ານດອນ. ໂອ້ ເມືອເຮັດນາຢູ່ພຸ້ນເນາະ. ໂດຍ. ໂອ້ ເຮັດໄຮ່ໄຖນາຢູ່ພຸ້ນ. ທາງໜຸ່ມລັນກັບໜຸ່ມແປ້ງ ໜຸ່ມປໍນີ້ບໍ່ໄດ້ເມືອເນາະ. ໜຸ່ມປໍໃສບໍ່ໄດ້ເມືອ ໜຸ່ມລັນນີ້ບໍ່ໄດ້ເມືອ. ໜຸ່ມລັນບໍ? ແມ່ນ ໜຸ່ມປໍລະເມືອກັບໜຸ່ມແປ້ງ. ໂອ້ ໜຸ່ມປໍລະນອນດັກຢູ່ໃນບໍ່ເພິ່ນນັ້ນນະ? ເພິ່ນນອນຢູ່ໃນ. ຄົນບໍ່ມັກລົມໃຜບໍ່ຜູ້ນັ້ນນະ? ພັກຜ່ອນ ເພິ່ນບໍ່ມັກລົມໃຜ. ຄົນມັກພັກຜ່ອນ. ແມ່ນ. ຫຼືມັກພັກຜ່ອນເບິດສາມບໍ່? ກໍບໍ່ວ່າກັນເນາະ. ແມ່ນ. ພີ່ນ້ອງເອີຍ ອັນນີ້ກໍໄດ້ ເຮັດຈັ່ງໃດນະ? ພານ້ອງແພດ ພໍ່ນ້ອງແພດຢາກມາເຫັນເຮືອນເຫັນຊານເພິ່ນວ່າມານີ້. ໂດຍ. ສາມໜຸ່ມຄືເຫັນແຕ່ຂ້ອຍລົງຄລິບນະ ເລີຍພາພໍ່ລູກແພດມາເນາະ. ມາເຫັນຕົວຈິງແລ້ວພີ່ນ້ອງເອີຍ ປາດໂທ້ ເຖິງກັບອຶ້ງເລີຍ. ອຶ້ງເລື່ອງໃດນະ? ອຶ້ງເລື່ອງສາມໜຸ່ມ ເລີຍ ໜ້າຕາຊ່ຳພະເອກເນາະ. ຊ່ຳພະເອກໃນ ແຕ່ລະລາຍ ແບບໜ້າຕາດີນະ. ໂອ້ ອ້າຍນ້ອງສາມຄົນນີ້ ໂດຍສະເພາະອ້າຍໃຫຍ່. ໄປຫຼິ້ນເຮືອນລຸງໝໍ ລາວຢູ່ກັບເຖົ້ານັ້ນບໍ່? ໂດຍ. ເຈົ້າຈະວ່າຊັ້ນວ່າຊີ້ໄດ໋ ຂ້ອຍຊິຂໍຖາມ. ທ່ານໝໍເວົ້າວ່າ ເຈົ້າໄປຂໍຢູ່ເຮືອນນຳລາວອີກແມ່ນບໍ່? ຫຼືລາວຕົວະຂ້ອຍ? ໂອ້ ໄປຫຼິ້ນນຳຊື່ໆ. ໃຊ່. ສະແດງວ່າທ່ານໝໍຕົວະເນາະ. ຕ້ອງໄປຖາມຄວາມຈິງ. ຕ້ອງໄປຖາມຄວາມຈິງຈາກປາກລຸງໝໍ ເນາະ ທ່ານໝໍ. ເອີ ແມ່ນໆ. ເປັນອີ່ຫຼີນີ້. ຄັກໆໆເນາະ. ແມ່ນ. ຄັກອີ່ຫຼີ ຢູ່ກັນແບບສາມໜຸ່ມ ບໍ່ຕ້ອງວຸ່ນວາຍໃຜເນາະ. ແມ່ນ. ເຄີຍເອົາຜູ້ແສດຜູ້ສາວມາຫຼິ້ນໃນເຮືອນຢູ່ບໍ່ນີ້? ບໍ່. ບໍ່ເຄີຍເລີຍ. ບໍ່ເຄີຍ. ເອົາແລ້ວວ່າ ມີຜູ້ຫຼໍ່ໆເນາະ. ແມ່ນ. ຊົງຊິເຄີຍແທ້. ເອີ ຊ່າງເປັນເນາະ. ແມ່ນ. ນ້ອງແພດມີຫຍັງຢາກຖາມໜຸ່ມໆເພີ່ມຕື່ມບໍ່? ບໍ່ມີ. ບໍ່ມີເລີຍ ມາເຫັນແລ້ວລະອຶ້ງ. ອຶ້ງເລີຍ. ອຶ້ງເລື່ອງໃດ? ອະທິບາຍໃຫ້ແດ່ກວ່າ. ແບບວ່າພາກັນຢູ່ຈັ່ງໃດຫັ້ນນະ. ຜ້າຫົ່ມບໍ່ມີ. ຜ້າຫົ່ມອີ່ຫຍັງ ເຂົ້າຂອງກໍບໍ່ມີຫັ້ນນະ. ເອີ ເຫັນແບບສະພາບແລ້ວກໍຢາກອຶ້ງຢູ່ນະ. ເຂົ້າກິນກໍບໍ່ມີ. ພໍດີໄດ້ແມ່ໃຫຍ່ໃຈດີທີ່ເພິ່ນໃຫ້ບ່າວວັດຊື້ໃຫ້ ເປັນສະພານບຸນໃຫ້ເພິ່ນ. ກະສອບມັນນັ້ນບໍ່? ສີສົ້ມນະບໍ່? ສີສົ້ມນັ້ນເດ້ເນາະ. ໄປຊື້ມາໃຫ້ມື້ທີສາມແລ້ວມື້ນີ້ເນາະ. ຄົບສາມມື້ແລ້ວເດ້. ຖືວ່າຜ່ານ. ໂດຍ. ຊ່າງເປັນເນາະ. ແມ່ນ. ຖືວ່າຄລິບນີ້ກໍຊິບໍ່ມີຫຍັງຫຼາຍບໍ່? ໂດຍ. ເນາະ. ແມ່ນໆໆໆ. ຝົນຕົກແບບນີ້ ຖ້າເຈົ້າກໍໂຕ່ງນ້ຳໄວ້ໃຊ້ແລ້ວເນາະ. ໂດຍ. ນ້ຳຫຼັງບ້ານແມ່ນບໍ່ນະ? ແມ່ນ. ໂອ້ ໂອ້ ເຈົ້າບໍ່ເປັນຄົນໂຕ່ງ? ໂດຍ. ຕັ້ງໄວ້ ໜຸ່ມລັນເປັນຄົນໂຕ່ງ. ຍອດອີ່ຫຼີເນາະ. ແມ່ນ. ໜຸ່ມລັນເພິ່ນໄປຫາທ່ານໝໍດູໄດ້ຊ່ວງຕະກີ້ເນາະ. ເພິ່ນໄປຢູ່ນຳເທື່ອໜຶ່ງເນາະ. ໂອ້ ເປັນໄດຄືມາຊະ? ມາ ມັນ ລາວກໍມາຢູ່ນຳນ້ອງເດ້ເນາະ. ມາເບິ່ງນ້ອງນຸ່ງເນາະ. ສຸດຍອດອີ່ຫຼີ. ສຸດຍອດອີ່ຫຼີ. ແຕ່ວ່າຜົມຍາວເບິດສາມເນາະ. ແມ່ນ ເປັນສະໄຕເນາະ. ຄັນສົມມຸດຕັດຜົມນີ້ ເຈົ້າໃຫ້ໃຜຕັດແຕ່ເກົ່າ ຫຼືຕັດກັນເອງເລີຍ? ໃຫ້ຄົນອື່ນຕັດ. ຈ້າງເຂົາບໍ່? ໂດຍ. ສຸດຍອດຂະໜາດເລື່ອງນີ້ກະ ສຸດຍອດ ເນາະ. ແມ່ນ ຈ້າງເຂົາຕັດ ແຕ່ຕອນນີ້ຍັງບໍ່ມີເງິນບໍ່? ໂດຍ. ໂອ້ ຢ່າງນີ້ຕ້ອງໃຫ້ພໍ່ແພດຈັດແລ້ວເນາະ. ຫາເງິນໄດ້ຈັ່ງຄ່ອຍໄປຕັດເນາະ. ໂດຍ. ໂອ້ ໂຕ ເນາະ ອອດ. ແມ່ນ. ອຶ້ງບໍ່? ອຶ້ງ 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 ອຶ້ງເລີຍ. ກາງຄືນຄືຊິມືດ ຄືແບບບໍ່ເຫັນຫຍັງແທ້. ຄ່ຳມາແລ້ວແມ່ນນອນເລີຍບໍ່? ໂດຍ. ໂອ້ ພໍ່ບໍ່ເຫັນຮຸ່ງເດ້. ແມ່ນ ມືດແຮງເດ້ ແບ້ກໍມັນມາຈອບເຂົ້າໃນຢູ່. ຄັນແບ້ເຂົ້າມານີ້ ເຈົ້າເຮັດແບບໃດນີ້? ຄ້ອນນຳບໍ່? ບໍ່ ນຳ. ຄ້ອນນຳໂລດແມ່ເນາະ ມັນຈຶ່ງຫຼາບເນາະ. ໜຸ່ມລັນຫົວກັບໜຸ່ມເປກ. ເອົາຖາມໄປຕາຫົວ. ຄັນຂ້ອຍຄ້ອນນຳແລ້ວຂ້ອຍມັນຈຶ່ງຫຼາບ ຈຶ່ງຫຼາບ ເນາະ. ແມ່ນ. ອັນນີ້ມື້ນັ້ນຂ້ອຍເຂົ້າມາເຫັນແບ້ກິນເຂົ້າຍຸບໆຢູ່ໃນຕິບ ເອົາແລ້ວແບ້ເປັນຝູງເນາະ. ໂອ້ ເຂົ້າມາໃນຄົນໃນເຮືອນພີ້. ເຂົ້າມາຄູ່ມື້ ເຂົ້າມາຄູ່ມື້. ໂດຍ. ຊ່າງເປັນແທ້ອັນນີ້ເນາະ. ແມ່ນ. ຄຳ ມັນເຂົ້າເຄີຍໃນ ເຂົ້າຮອດໃນພຸ້ນບໍ່? ໂດຍ. ເຂົ້າຮອດພຸ້ນ. ຮອດໃນ. ປາ ແຕ່ລະວັງໄດ້ເຂົ້າຊົງເຂົ້າສານເນາະ. ແມ່ນ ເວລາເຂົາເຈົ້າບໍ່ຢູ່ເດ້ ໜ້າຕ່າງມັນບໍ່ໄດ້ອັດເນາະ. ແມ່ນ. ຊ່າງເປັນອີ່ຫຼີອັນນີ້ເນາະ. ແມ່ນ. ຖືວ່າສຸດຍອດບໍ່ ບ່າວແພດ? ສຸດຍອດ ສຸດຍອດ. ເນາະ. ໂດຍ ມີຜູ້ເນາະ ມີຜູ້ໂລຍເນາະ ແຊດລະແມ່ນແລ້ວ. ຄັກໆໆ ຢູ່ກັນແບບນີ້ກໍໄດ້. ໃນບ້ານນີ້ເຂົາເຈົ້າທັນໄດ້ດຳນາບໍ່? ຍັງ. ໂອ້ ເຈົ້າໄດ້ໄປຫາຮັບຈ້າງແລ້ວເນາະ. ໂດຍ. ໂອ້ ວັນເທົ່າໃດລະຢູ່ນີ້? ວັນລະແສນ. ໂອ້ ຢູ່ວັນລະມື້. ໜຸ່ມອັນແປ້ງໄດ້ເຄີຍບໍ່ໄປດຳນາ? ບໍ່ເຄີຍເລີຍ. ໃຫ້ໜຸ່ມລັນພາໄປໄດ້ມື້ນີ້. ເຈົ້າດຳ ເຈົ້າດຳເປັນບໍ່? ເປັນ. ໂອ້ ເກັ່ງອີ່ຫຼີເນາະ. ພໍ່ນ້ອງແພດດຳບໍ່ໄດ້ເປັນເດ້ ພໍ່ນ້ອງແພດ. ແມ່ນ. ປົບອອກມາ ໝູ່ດຳນາເນາະ. ບໍ່ເປັນເນາະ. ດີໆໆ ໄຂ່ນີ້ ສົມມຸດຊື້ໄຂ່ມາໃຫ້ນີ້ ແຜງໜຶ່ງກິນໄດ້ຈັກມື້ນີ້? ໄຂ່ໄກ່ ເຂົາເຈົ້າສາມພີ່ນ້ອງ. ຫຼາຍມື້ເຕີບ. ຫຼາຍມື້ເຕີບ. ລະດັບສອງມື້ພຸ້ນແລ້ວເນາະ. ຄັນບໍ່ໃຫ້ ຫຶ? ຍາດເອື້ອຍນ້ອງ. ຄັນບໍ່ແບ່ງເອື້ອຍນ້ອງພ້ອມ. ຄັນໃຫ້ເອື້ອຍນ້ອງບໍ່ຮອດ. ເຮົາກໍແບ່ງເພິ່ນນັ້ນແຫຼະເນາະ. ໂດຍ. ຍາມເຮົາບໍ່ມີເຮົາກໍແລ່ນຫາເພິ່ນເນາະ. ໂດຍ. ໂອ້ ຄວາມຄິດທີ່ດີເດ້ນີ້. ສົມກັບເປັນອ້າຍໃຫຍ່. ສົມກັບເປັນອ້າຍໃຫຍ່ ໜຸ່ມລັນ. ຄັກຫຼາຍເນາະ. ອາບນ້ຳຢູ່ບໍ່ນີ້? ອາບຢູ່. ໂອ້ ໜຸ່ມເປັກເດ້ຊະ? ເອີ. ຮະ? ອາບຢູ່ເນາະ. ບາງມື້ອາບອີກແລ້ວເນາະ. ໄມ່ໃຊ່ຄົນສົກກະປົກຈະອາບນ້ຳທຸກວັນເນາະ. ບໍ່ແມ່ນຜູ້ສາວວ່າຈານຈອຍເນາະ. ຜູ້ສາວຈານຈອຍລາວບໍ່ໄດ້ອາບນ້ຳເດ້. ເຮີ້ຍ ເວົ້າລາວລາວກໍໄດ້ອາບຢູ່ແລ້ວ. ເອົ້າ ຈັ່ງໃດພໍ່ນ້ອງແພດ? ອຶ້ງໄປເລີຍພໍ່ນ້ອງແພດ. ອຶ້ງບໍ່? ແມ່ນ. ເອົ້າ ຈະໄດ້ຂໍໂຕຈົບຄລິບເນາະ. ແມ່ນ ທາງເຮົາກະເຂົ້າມາຢ້ຽມຢາມ ສາມໜຸ່ມ ຖາມຂ່າວສາມໜຸ່ມ. ສຳບາຍດີ ນອນຫຼັບຢູ່ເນາະ? ໂດຍ. ເສຍທີຢ່າງດຽວ ຮ້ອນບໍ່? ຮ້ອນຢູ່. ໂອ້ ມັນບໍ່ມີພັດລົມເດ້ເນາະ. ມີພັດລົມນີ້ ເຢັນຢ່າງໃຫຍ່ແລ້ວເນາະ. ໂດຍ. ໂອ້ ມີຟືນມີໄຟ. ຄັນຊິໄປໄຫ້ຄືທ່ານໝໍນີ້ບໍ່ໄຫ້ບໍ່? ທ່ານໝໍລາວໄຫ້ເດ້ ລາວຮ້ອນ. ໄຫ້ບໍ່ເຈົ້າ? ບໍ່ໄຫ້ເຈົ້າ. ພໍລູກແພດໄດ້ຊິໄຫ້ຢູ່ບໍ່? ບໍ່ດອກ. ເນາະ. ມີເຫດຜົນເນາະ. ແມ່ນ. ໄປ ຄັນຊັ້ນກໍໄດ້. ໂດຍ. ຈົບຄລິບເດ້. ໂດຍໆ. ຍືດຍາວ ເສຍເວລາໜຸ່ມໆພັກຜ່ອນເນາະ. ໂດຍໆໆ. ຈັ່ງໃດກໍສູ້ຕໍ່ໄປໜຸ່ມ ໆ. ສະບາຍດີເດີ. ສະບາຍດີ. ສະບາຍດີ. ອ້າວ ພີ່ນ້ອງເອີຍ ອ້າວ ຄລິບນີ້ກໍໄດ້ ຖືວ່າເຮືອນຊານໜຸ່ມໆ. ນີ້ແຫຼະເຮືອນຊານຂອງໜຸ່ມລັນ ໜຸ່ມເປັດເນາະ. ໜຸ່ມແປ້ງ. ໜຸ່ມແປ້ງ. ສຳບາຍ ອອກມາຊົມວິວ ພັດລົມເຢັນຈົນໜາວ. ໂອ້ ຄັກໆໆໆ ອັນນີ້ກໍໄດ້. ຮະ ເອົາ ໄປຫຼິ້ນເຮືອນທ່ານໝໍພ້ອມກັນ ບໍ່ໄປບໍ່? ຂ້ອຍຊິໄປເຮືອນທ່ານໝໍເດ້ນີ້. ບໍ່ໄປ. ບໍ່ໄປເນາະ. ຫາກໍມາ. ຫາກໍມາເນາະ. ໄປຫາກໍມາ. ເອີ ດີໆໆ ເອົາ ພີ່ນ້ອງເອີຍ ເຮົາກໍຊິໄດ້ນັ້ນແລ້ວ ບາດນີ້ຈົບຄລິບລົງຊ່ຳນີ້ແລ້ວເນາະ ພໍ່ລູກແພດ ເພາະວ່າ ບໍ່ເຫັນເພິ່ນມື້ນີ້ເນາະ. ບໍ່ເຫັນໃຜ. ບໍ່ເຫັນເພິ່ນອັນລົມທຸງຢາງ. ພໍ່ລູກແພດຢາກເຫັນບໍ່? ພໍ່ລູກແພດຢາກເຫັນ. ເຈົ້າຢາກເຫັນເພິ່ນລົມຖົງຢາງບໍ່? ແມ່ນ ເພິ່ນເຮັດຫຍັງຄືເຮັດແນວນັ້ນ? ເຈົ້າຊື້ມາຝາກ. ໂອ້ຍ ບໍ່ດອກ ບໍ່ສະໜັບສະໜູນໄດ໋. ໂດຍ ພີ່ນ້ອງເອີຍ ເວລາເຮົາອອກມາ ພໍ່ແພດຮູ້ສຶກຈັ່ງໃດ? ຮູ້ສຶກຢ້ານບໍ່? ເບ້.